ສະບາຍດີນັກສຶກສາ. Hello there. ມື້ນີ້ຢູ່ໃນຄລິບນີ້ເນາະ ອາຈານຈະມາແນະນຳ ຫຼື ແຊປະສົບປະການ ກ່ຽວກັບການໃຊ້ສອງ parallel ເນາະ ຄືອັນທີໜຶ່ງ either or ຫຼືຈະອ່ານວ່າ either or. ຕົວທີສອງ neither nor ຫຼືວ່າ neither nor in English sentence ຫຼືວ່າໃນປະໂຫຍກເນາະ. ຕົວຢ່າງການໃຊ້ທີໜຶ່ງແມ່ນ either or ຫຼື either or. ສຳລັບການໃຊ້ຕົວ either or ຫຼື either or ນີ້ເນາະ ແມ່ນໃຊ້ເພື່ອສະເໜີໃຫ້ເຫັນວ່າສອງສິ່ງມີຄວາມເປັນໄປໄດ້ທີ່ຈະຖືກເລືອກ ຫຼືຈະເປັນຈິງ ຫຼືອາດຈະຖືກເລືອກ ຫຼືວ່າເປັນຈິງເນາະ ໃນການເວົ້າ. ຕົວຢ່າງປະໂຫຍກ You can either have tea or coffee for breakfast ເນາະ ແປກໍຄືວ່າ ເຈົ້າສາມາດດື່ມນ້ຳຊາ ຫຼືວ່າດື່ມກາເຟ ກໍໄດ້ ກໍອັນໜຶ່ງສຳລັບອາຫານເຊົ້າ ຫຼືເຈົ້າສາມາດດື່ມກາເຟ ຫຼືບໍ່ກໍດື່ມນ້ຳຊາ ສຳລັບອາຫານເຊົ້າເນາະ. ສະນັ້ນຈະເປັນ possible two thing. ຄັນຖ້າຜູ້ເວົ້າວ່າ ຄັນຖ້າເຂົາຕອບວ່າ For me tea please, for me tea ຊີ້ນະ ກໍສະແດງວ່າທາງເລືອກຂອງຜູ້ເວົ້າ ຜູ້ຕອບແມ່ນ tea ເນາະ. ບັດນີ້ມາເບິ່ງການໃຊ້ neither nor ຫຼືວ່າ neither nor. Use these to indicate that none of the options are true, valid or selected. ບໍ່ມີສິ່ງໃດເນາະຖືກເລືອກ ຫຼືບໍ່ມີສິ່ງໃດເປັນຈິງ ຖືກຕ້ອງ ຫຼືວ່າຖືກເລືອກ ກໍໝາຍເຖິງວ່າ nothing ບໍ່ມີສິ່ງໃດເລີຍ. ຕົວຢ່າງປະໂຫຍກ Neither Alice nor Bob wants to go to the party. ທັງອາລິກ ແລະກໍບອບນີ້ບໍ່ມີໃຜຕ້ອງການໄປງານປາຕີ້ ສະແດງວ່າສອງຄົນນັ້ນບໍ່ໄປງານປາຕີ້. ໂອເຄ ຕົວຢ່າງການໃຊ້ neither nor ຫຼື neither nor in English sentence. ມາເບິ່ງອີກຕົວຢ່າງໜຶ່ງເນາະ ມາເບິ່ງອີກເນາະ ອະທິບາຍເພີ່ມເຕີມຢູ່ໃນ subject verb agreement ຂອງການໃຊ້ either or neither nor ນີ້ເນາະ. ຖ້າ subject ເປັນຈຳນວນໜ້ອຍ ຫຼືວ່າ subject ເປັນຈຳນວນຫຼາຍ verb ຈະເປັນແນວໃດເນາະ. ຕົວຢ່າງ verb must agree with the subject closest to it. ໝາຍວ່າຄຳກິລິຍາເນາະ ຈະຕ້ອງເອົາຕາມຄຳທີ່ເປັນປະທານຢູ່ໃກ້ສຸດເນາະ ຂອງຄຳກິລິຍາ. ໝາຍວ່າຄຳກິລິຍາໃກ້ປະທານຕົວໃດ ກໍເອົາຕົວນັ້ນເປັນຄຳກິລິຍາຈຳນວນໜ້ອຍຫຼືຫຼາຍເນາະ. ຄັນຖ້າປະທານຢູ່ໃກ້ກັບ verb ເປັນຈຳນວນຫຼາຍ ກໍຕ້ອງແມ່ນເປັນຈຳນວນຫຼາຍຄຳກິລິຍາ verb ຕົວນັ້ນ. ຕົວຢ່າງເນາະ singular subject ເປັນຈຳນວນໜ້ອຍ Neither the teacher nor the students is happy. ບໍ່ມີອາຈານ ແລະ ນັກຮຽນມີຄວາມສຸກ ຫຼືວ່າອາຈານ ແລະ ນັກຮຽນທັງສອງບໍ່ມີຄວາມສຸກ ແລ້ວແຕ່ເໝາະສົມໃນການແປເນາະ ຫຼືວ່າທັງອາຈານ ແລະ ນັກຮຽນບໍ່ມີຄວາມສຸກ ຕົວນີ້ກໍໄດ້. ບັດນີ້ຂໍ້ສັງເກດໃຫ້ເບິ່ງຢູ່ທີ່ neither ແລ້ວຕາມດ້ວຍ teacher ເປັນຈຳນວນໜ້ອຍ ບໍ່ມີ s. ບັດນີ້ຕໍ່ມາ nor ແລ້ວກໍຕາມດ້ວຍ nor ກໍແມ່ນ students ບໍ່ມີ s ກໍຄືຈຳນວນໜ້ອຍຄືກັນເນາະ. ສະແດງວ່າ verb ເປັນຈຳນວນໜ້ອຍ is ເນາະ. ບັດນີ້ມາເບິ່ງ plural ຈຳນວນຫຼາຍ neither or neither. the teacher nor the students are happy. Neither the teacher nor the students are happy. ຢູ່ໃນຕົວນີ້ແມ່ນທັງອາຈານເນາະ ແລະ ນັກສຶກສາບໍ່ມີໃຜມີຄວາມສຸກ, ແຕ່ມັນແປກຢູ່ບ່ອນວ່າຢູ່ໃນນັກສຶກສາຈະມີ s ສະນັ້ນ verb ທີ່ຕາມຫຼັງເປັນ subject ນັກສຶກສາເປັນຈຳນວນຫຼາຍ, ກະດັ່ງຄຳອະທິບາຍຂອງເຂົາເຈົ້າວ່າເນາະ verb ຕ້ອງເອົາຄຳປະທານທີ່ຕາມຫຼັງມັນເນາະ ທີ່ຢູ່ຕາມຫຼັງໃກ້ສຸດ closest to it. It ໃນທີ່ນີ້ກໍ refer ເຖິງ subject ເນາະ. ໂອເຄ ລືມເບິ່ງອີກເນາະ ໂຄງສ້າງຢູ່ໃນຕາຕະລາງສຳນວນ ຄຳວ່າ either or ຫຼືວ່າ neither nor. Either ຫຼື either or ນີ້ເນາະ ຄວາມໝາຍກໍວ່າ one of two ບໍ່ແມ່ນອັນໃດອັນໜຶ່ງເນາະ ຄວາມໝາຍກໍວ່າ one of two. ຕົວຢ່າງປະໂຫຍກກໍເຊັ່ນ I will either walk or run. ຂ້ອຍຈະຍ່າງຫຼືຈະເດີນ ຂ້ອຍຈະຍ່າງຫຼືຈະແລ່ນຊັ້ນເນາະ ຂ້ອຍຈະຍ່າງຫຼືຈະແລ່ນ run ແປວ່າແລ່ນ. ບັດນີ້ມາເບິ່ງ neither nor ຫຼືວ່າ neither nor ນີ້ເນາະ not one or not the other ບໍ່ແມ່ນຜູ້ໜຶ່ງ ແລ້ວກໍບໍ່ແມ່ນຜູ້ອື່ນໆອີກເນາະ ໝາຍວ່າບໍ່ມີໃຜໃນສອງຢ່າງ. ຕົວຢ່າງປະໂຫຍກ I will do neither this nor that. I will do neither this nor that. ໂອເຄ ແປກໍຄືວ່າ ຂ້ອຍຈະບໍ່ເຮັດອັນນີ້ ແລະ ກໍອັນນັ້ນ. ຂ້ອຍຈະບໍ່ເຮັດທັງສອງຢ່າງກໍວ່າໄດ້ເນາະ. ຂ້ອຍຈະບໍ່ເຮັດອັນນີ້ ແລະ ອັນນັ້ນ, ອັນນັ້ນກໍບໍ່ເຮັດ, ອັນນີ້ກໍບໍ່ເຮັດເນາະ. ສະແດງວ່າປະຕິເສດເບິດສອງທີ່ຈະເຮັດ. ໂອເຄ ຫວັງວ່າເນາະ ປະໂຫຍກທີ່ຍົກຕົວຢ່າງມານີ້ ກັບການໃຊ້ສຳນວນຄຳວ່າ either or neither nor ນີ້ເນາະ ທຸກຄົນຄົງຈະເຂົ້າໃຈ ຖ້າໄດ້ຕິດຕາມຢູທູບເບີຂອງອາຈານເນາະ. ຄັນຖ້າວ່າຢາກຝຶກເນາະ ຫຼັງຈາກເຮົາຟັງນີ້ແລ້ວ ເບິ່ງນີ້ແລ້ວ ຢາກຝຶກປະໂຫຍກ ຢູ່ລຸ່ມມີຢູ່ຫົກຂໍ້ ທີ່ອາຈານໄດ້ແທັດຄວາມສາມາດຈາກບົດຮຽນທີ່ໄດ້ແນະນຳໄປຂ້າງເທິງ ຄືໃຫ້ເລືອກເນາະ ຄູ່ທີ່ຖືກຕ້ອງລະຫວ່າງ either or ແລະກະ neither nor ເນາະ ຢູ່ໃນນີ້ ຢູ່ໃນຫວ່າງທີ່ຖືກຕ້ອງຂອງປະໂຫຍກ. ເວລາເຮົາອ່ານປະໂຫຍກແລ້ວ ໃຫ້ຕື່ມໃສ່ວ່າຕົວໃດຄວນຈະເປັນ either or ຫຼື neither nor ເນາະ. ໂອເຄ ຫວັງຢ່າງຍິ່ງວ່າຄົງຈະມີຄວາມສົນໃຈ ແລະກະລອງເອົາໄປຝຶກເບິ່ງເນາະ. ຄັນຖ້າວ່າຢາກຮູ້ວ່າມັນຖືກຫຼືຜິດ ແມ່ນອາຈານມີ WhatsApp ເນາະ ຊຶ່ງຕິດຕໍ່ທາງ WhatsApp ຖາມວ່າມາກວດ ມາເຊັກນຳອາຈານເນາະ ໄດ້ 020-556-1969 ເນາະ 72. ຢ້ຳອີກເທື່ອໜຶ່ງ 020-556-1972 ຊຶ່ງປະໂຫຍກດັ່ງກ່າວເປັນປະໂຫຍກທີ່ເຮົາມັກໃຊ້ກັນເລື້ອຍເນາະ. ໂອເຄ ສຳລັບຄລິບນີ້